ຂົ້າມານີ້ຕ້ອງໄດ້ເຮັດເອກະສານຄັກແນ່ເດີທຸກຄົນ. ລະບຽບເນາະ ຢູ່ນີ້ເນາະ ຕ້ອງໃສ່ຊຸດ ໃສ່ຫຍັງ ໃສ່ໝວກ. ໄປບ່ອນໃໝ່ເລື້ອຍໆເວີຍ. ຫວາດສຽວໜ້ອຍໜຶ່ງ. ໂດນໂພດ ໂດນອີພໍ່ອີແມ່ ໂດນຕັ້ງແຕ່ 9 ໂມງຈົນຮອດ 3 ໂມງ ກະໂພດ. 10 ໂມງ ຈົນໄປສັນຍະກຳລາວ. 10 ໂມງ 10 ໂມງຈົນ 4 ໂມງ. ໂອ້. ສະບາຍດີເນາະທຸກຄົນ ຢູ່ນຳອີກແລ້ວ King of Truck ລາວ. ນີ້ເຮົາຢູ່ທີ່ເຊທະມວກແລ້ວເນາະ ພາໄປສົ່ງລົດຈອດເວລາເນາະທຸກຄົນ. ນີ້ຕື່ນເອົາເຊົ້າ ຕື່ນ 5 ໂມງ ເພິ່ນວ່າຮອດເຊທະມວກລະ 6 ໂມງຍັງ. ເຮົາພາເບິ່ງທາງດີໆເດີເນາະ ເບິ່ງແຕ່ປ່າຫຼາຍ. ພາເຂົ້າໄປສົ່ງລົດຢູ່ບໍ່ຄຳເນາະ ບໍ່ຄຳເຊໂປນ ແຕ່ຢູ່ເມືອງວິລະບູລີເນາະ. ອັນນີ້ຂົວເຊທະມວກ. ເຊທະມວກ. ລົດຫວຽດເດ້ຈອດນີ້. ອາກາດກຳລັງດີນະທຸກຄົນ ມື້ນີ້ເຢັນດີຂະໜາດ. ອາຈານ. ໂອ້ ມີຄລິບໜຶ່ງທຸກຄົນ ເຮົາເຂົ້າໄປຖ່າຍເສັ້ນນີ້ເນາະ ລຸຍນ້ຳເຂົ້າໄປເດ້ ຈື່ບໍ່? ຄົນໃຜໄດ້ເບິ່ງໜ້າຈະຈື່ເນາະ ລຸຍນ້ຳເຂົ້າໄປເນາະ ໃສ່ຢູ່ນີ້ ເຂົ້າໄປໃນນີ້. ທາງເສັ້ນນີ້ແລ່ນສະບາຍເນາະທຸກຄົນ. ຄັນ ເລກ 9 ເຊໂນໄປສະຫວັນເນາະ ສະຫວັນໄປຊາຍແດນຫວຽດ ສະຫວັນນະເຂດໄປຊາຍແດນຫວຽດ 200 ກວ່າຫຼັກ. ທາງແບບນີ້ຈົນສຸດສາຍເລີຍເນາະ. ປະມານແຕ່ນີ້ໄປປະມານ 10 ຫຼັກກໍຮອດເມືອງພີນແລ້ວເນາະທຸກຄົນ. ເມືອງພີນ ແລ້ວກະເມືອງເຊໂປນ ແລ້ວເຂົ້າໄປເມືອງວິລະບູລີເນາະ. ມື້ນີ້ມື້ວັນທີ 10 ເນາະທຸກຄົນ ມື້ເຮົາຖ່າຍນີ້ ເຮົາລົງແລ້ວເຮົາກໍຕ້ອງກັບໄປເອົາລົດຈົກເນາະ ໄປຫົງສາຕໍ່ເນາະ. 10 ເຮົາກໍ 11 ເຮົາໜ້າຈະຮອດວຽງ. ຈອດເນາະ ຕຽມອອກຊ້າຍ. ຕອນເຊົ້າລົດບໍ່ຄ່ອຍຫຼາຍເນາະ. ທຸກຄົນ ດຽວເຈີກັນຢູ່ທາງເຂົ້າອີກລະ ອີກປະມານ 40 ຫຼັກ. ທຸກຄົນ ຕອນນີ້ຊິຮອດທາງແວ່ແລ້ວເນາະ ຮອດທາງແວ່ແລ້ວເນາະ ດຽວຊິຮອດບ້ານນາບໍ່ ທາງແວ່ນາບໍ່ ເຂົ້າໄປວິລະບູລີເນາະ. ກ່ອນຈະຮອດເຊໂປນປະມານ 7 ຫຼັກວ່າຊັ້ນ. ເຈັບຫຼັງເລີຍ ຕື່ນເຊົ້າແລ້ວກໍໄດ້. ທາງດິນແດງນະທຸກຄົນ ເຂົ້າໄປປະມານ 2 ຊົ່ວໂມງເຄິ່ງ 3 ຊົ່ວໂມງເລີຍ ຄົນເຂົ້າໄປ. ອັນນີ້ເນາະ. ດຽວມື້ເຂົາຈີ່ມື້ ເຫັນບໍ່? ນີ້ລົງມາຊື້ໄດ້ ຈີ່ປາເຕ້ຄ່າ. ດຽວມື້ເຮົາໄປຊື້ເຂົ້າຈີ່ກັນເນາະ. ໂອ້ ຍ່າງເອົາໄກແທ້ເດລະ. ເອົາລົງໄປ. ອ້າຍຂໍໃສ່ເຜັດໆ ບອກເຂົາເດີ ບໍ່ໃສ່ຫອມນະ. ຂ້ອຍຂໍໃສ່ບໍ່ເຜັດ ບໍ່ໃສ່ຫອມ ບໍ່ໃສ່ຫຍັງ. ຫ້ເຂົາຈີ່ເບິ່ງເນາະ. ຟັງສຽງປາກໄທເມືອງຫຼວງ ເຂົາກໍຮູ້ ເບິ່ງຊື່ ບໍ່ໄດ້ຊິກິນເທື່ອ. ດຽວເຮົາຈະກິນໃຫ້ເອງນະ. ກິນແລ້ວແຫຼະ. ຄືມາທ່ຽວໄກແທ້ ເວົ້າວ່າຊຳເຄືອ. ແຕ່ກີ້ເປັນທາງແດງເດ້ ເຂົາເຈົ້າປູຄອນກຣີດເດ້ ເຂົ້າບ້ານເດ້ ປູຮອດໃນແລ້ວຄືຊິດີໄປ ຊິຊິງເລີຍເນາະ. ຈັກໜ້ອຍໄປກໍໄດ້ຄານຕະໄລ ຕະໄລ ຕະໄລແລ້ວທຸກຄົນເນາະ. ແຊບບໍ່? ຈັກໜ້ອຍໃກ້ຊິຮອດກ່ອນ ຍັງໄມ່ຫິວເທື່ອ. ກິນຂະໜົມເມື່ອກີ້ນີ້ເວີຍ. ຈັກຄົນຈີນແລ້ວລະ. ເອົາ ມັນຄືບໍ່ຄືຢູ່ພຸ້ນເວີຍ. ບໍ່ຄືຈັ່ງໃດ? ບໍ່ຄືຕຳບົນນະ. ມັນກໍແລ້ວແຕ່ບາງບ່ອນ. ແລ້ວແຕ່ບາງຮ້ານ ບໍ່ແມ່ນ ສູດແຕ່ລະຮ້ານບໍ່ຄືກັນເນາະ. ມັນຈະອອກແບບດົມໆນະ ອອກມາຈີ່ຫວາ? ໜ້າຈະແມ່ນ. ກິ່ນແບບນົມໆ ຫອມໆ ໂຄດຫອມເລີຍ ຫອມດີ ດີຂຶ້ນດະ. ເຂົາປູເຮົາໃສ່ແລ້ວຄອນກຣີດນີ້ ຮອດຕົວນີ້ ເບິດລະ ທາງຄອນກຣີດເບິດ ເຈີທາງລູກລັງໄດ້ບັດນີ້ ກະຕຶງກະຕັງ ກະຕຶງກະຕັງໄປໄດ້ທຸກຄົນເອີຍ. ໂອ້ ແສງ ຈັກໂມງຊິຮອດ? 6 ໂມງ 40 ນາທີແລ້ວທຸກຄົນ. ຖ້າໄດ້ເຈີກັນຢູ່ໃນພຸ້ນແຫຼະ ຄ່ອຍຄານໄປກ່ອນ. ເນາະທຸກຄົນ ໃກ້ຈະຮອດລະ ເປັນທາງຢາງແລ້ວເນາະບັດນີ້. ແຕ່ກີ້ຍັງເປັນທາງແດງຢູ່ເລີຍ ແລ້ວບໍ່ໄດ້ມາດົນແລ້ວເນາະ. ໂອເຄ ໂອເຄ ອ້າຍແຈ້ງເຂົາເຈົ້າເລີຍກໍໄດ້ອ້າຍ ວ່າລົດລາກຊິຮອດແລ້ວ. ຮອດບ້ານຫຍັງລະບຸນີ້ ບໍ່ຈື່ລະ. ຮອດທາງຢາງ ກາຍທາງຢາງມາຫຼາຍເຕີບລະ. ທາງໃນນີ້ໄປສຸດກະໄຄທຸກຄົນ ແປັບດຽວເນາະ. ຊົ່ວໂມງດຽວກໍໜ້າຈະຮອດແລ້ວ ກະທາງໃນນີ້ເນາະ. ອັນນີ້ເປັນຫຍັງ ຊິ 9 ໂມງແລ້ວທຸກຄົນ. 9 ໂມງຍັງ 2 ນາທີ 9 ໂມງແລ້ວນີ້. ໂອ້ ມີລົດ 12 ລໍ້ຄັນນຳຫຼັງ. ລົດແກ່ໄມ້ວິກບໍ່ນຳຫຼັງ. ຊື່ບ້ານທຸກຄົນ ຈັກບ້ານຫຍັງກໍບໍ່ຮູ້ເລີຍ. FC ບໍ່? ມາຂະໜາດແຊງກັນເນາະ. ນີ້ລົດແກ່ໄມ້ວິກອັນ ຮອດແລ້ວເນາະ ຈື່ລະໂນນນະ. ບໍ່ຄຳເຊໂປນເນາະທຸກຄົນ ແຕ່ວ່າຢູ່ເມືອງວິລະບູລີ ບໍ່ແມ່ນເມືອງເຊໂປນນະ ແຕ່ວ່າຊື່ບໍ່ຄຳເຊໂປນ. ແຄບເລີຍຂົວນະ. 9 ໂມງ ດຽວຊິຈອດຖ້າຢູ່ນີ້ເນາະ ຖ້າເຂົາເອົາລົດນ້ອຍມາແອັກຄອດເຂົ້າໄປ. ຕອນມຸ້ຍບໍ່ໄດ້ເຂົ້ານະ ມຸ້ຍຖ້າຢູ່ນອກເນາະ. ຮະ? ໂດຍ ຊອກຖ້າ ຊອກ ຮ້ອນແທ້ຫວາ ຣີໂມດແອເດ້. ບໍ່ ມັນຮ້ອນນະ. ເຂົ້າໃນລະບຽບເລີຍທຸກຄົນ ຕ້ອງໄດ້ໃສ່ເສື້ອ ໃສ່ສົ້ງເຊບຕີ້ ໃສ່ເກີບ ໃສ່ໝວກນະ. ຍ້າຍເຂົ້າມາຕອນຈອງ ຕອນນີ້ ເບິ່ງແຂນເສື້ອກໍຮູ້ເນາະ. ເພິ່ນແຫກມາປະເດຍ ຖືກບໍ່? ຫື? ວ່າເອົາຣີໂມດມາ ອ້າຍປັບ ມັນຖືກແລ້ວ ແຕ່ຊິປັບ. ໂອ້ຍ ຈະໄປປິດໃສ່ເຈົ້າ ໂມດແອເມື່ອຄືນນີ້ຈະໄປເປົ່າຢູ່ໃສເນາະ. ເຂົ້າເດີ່ນນີ້ເນາະ ຢ່າບັງ ຢ່າບັງແວ່ນ ຈົນມີລົດຈັກໝົນບໍ່ເຫັນ. ວ່າບໍ່ເຫັນ ເຈົ້າເປັນຄົນປັບບໍ່ຖືກ. ຈອດລໍຢູ່ນີ້ເນາະ ໄປເມືອງວິລະແລ້ວແມ່ນຮອດນີ້ແລ້ວແລ່ນຊື່ທຸກຄົນ ໄປຕາມທາງນີ້ເນາະ ຈະຜ່ານໃນເມືອງພຸ້ນ ໃກ້ໆເນາະ ໄປນີ້ ບໍ່ຄຳລະເຂົ້າໄປນີ້ ແຖວນີ້ເປັນເຂດຂອງບໍ່ຄຳ. ຂີ້ຝຸ່ນຫຼາຍແທ້ນະ. ວ່າເນາະທຸກຄົນ ຕອນນີ້ເຂົາມາແອັກຄອດເຂົ້າມາແລ້ວເນາະ. ຂົ້າມານີ້ຕ້ອງໄດ້ເຮັດເອກະສານຄັກແນ່ເດີທຸກຄົນ. ລະບຽບເນາະ ຢູ່ນີ້ເນາະ ຕ້ອງໃສ່ຊຸດ ໃສ່ຫຍັງ ໃສ່ໝວກ. ຂ້ອຍເຄີຍເຂົ້າມາເທື່ອໜຶ່ງແລ້ວເນາະ ເອກະສານຕົວເກົ່າເນາະ ເຂົາເຈົ້າເຮັດໃຫ້ເນາະ ມີຂໍ້ມູນຕົວເກົ່າຢູ່ ເຂົາກໍເອົາຂໍ້ມູນຕົວເກົ່າໃຫ້ເຂົາເນາະ ມັນກໍເລີຍບໍ່ຍາກປານໃດ. ເທື່ອທຳອິດລະຍາກເນາະທຸກຄົນ ມາທຳອິດເຂົ້າບໍ່ໄດ້ເລີຍ ແລ້ວເທື່ອທີສອງເຂົາຈັ່ງຫາວິທີເຮັດໃຫ້ເນາະ. ສ່ວນນ້ອງມຸ້ຍເຮົາລົງຢູ່ຮ້ານເສີມສວຍພຸ້ນເນາະ ໃຫ້ໝູ່ຂ້ອຍມາຮັບໄປສະຜົມຖ້າ. ພໍດີເຮົາແລ້ວກໍປະມານຊົ່ວໂມງປາຍ ກໍໜ້າຈະໄດ້ອອກແລ້ວເນາະ. ຕອນເຂົ້າເຂົາກໍນຳເຂົ້າ ຕອນອອກເຂົາກໍນຳອອກເນາະ. ເອັກຄອດເຂົ້າ ເອັກຄອດອອກ ເປັນລະບຽບຂອງເຂົາເຈົ້າເນາະ. ຖາມວ່າເຂົ້າມານີ້ຍາກບໍ່ ເຂົ້າອອກຍາກບໍ່ທຸກຄົນ? ມັນກໍບໍ່ຍາກທຸກຄົນ ແຕ່ວ່າມັນຕ້ອງໄດ້ມີເອກະສານຄົບຖ້ວນ ບໍ່ແມ່ນບໍ່ຍາກດອກທຸກຄົນນະ. ກໍແຄ່ເຮັດເອກະສານ ຕ້ອງມີເອກະສານເຂົ້າມາ ຖ້າເຮົາມີກໍເຂົ້າສະບາຍເນາະ ອອກເຂົ້າສະບາຍ. ຜູ້ຍິງຂັບໄດ້ລົດນະ ລົດຫົວປາດຸກນີ້ເນາະ ດຸດດີຂະໜາດເລີຍທຸກຄົນ ລົດອັນນີ້ນະ ຄາຍາກເດ້. ແຕ່ຖາມວ່າເລື່ອງໃຊ້ໄດ້ຫຼາຍ ກໍບໍ່ໄດ້ຫຼາຍເນາະທຸກຄົນ ຖັງນ້ອຍ ແຕ່ວ່າເລື່ອງ ຄືວ່າແຫຼະເນາະ ໃນບໍ່ມັນອາດຈະມີແບບບ່ອນປຽກ ບ່ອນເປັນໂຄນ ບ່ອນເປັນນ້ຳນະທຸກຄົນ. ໂຕນີ້ມັນໄປໄດ້ເດ້ ມັນດຸດໄປໄດ້ເລີຍເດ້ ມັນສຳຄັນໂຕນັ້ນພຸ້ນເນາະ. ແມ່ນຢູ່ ມັນໃຊ້ໄດ້ໜ້ອຍກວ່າພວກລົດດາມ 10 ລໍ້ 12 ລໍ້ເນາະ ແຕ່ວ່າໂຕນີ້ມັນສາມາດເຮັດວຽກໄດ້ທຸກສະຖານະການ ແມ້ແຕ່ວ່າດິນອ່ອນ ທາງງ່ຽງ ທາງຫຍັງ ມັນກະໄປໄດ້ ຖອກໄດ້ເບິດເນາະ. ມັນບໍ່ຄືພວກລົດດາມຈີນເນາະທຸກຄົນ. ຖັງນ້ອຍໆເນາະ ແຕ່ວ່າໄປໄດ້ທຸກສະຖານະການ. ປີນຄູໃນນີ້ສະບາຍແລ້ວເນາະ ຄູໃນນີ້ຂຶ້ນໄດ້ແລ້ວທຸກຄົນ. ເຂົ້າໄປບໍ່ໄກນະ ເຂົ້າໄປຈັກໜ້ອຍລະ ເຂົ້າໄປເລີຍ. ນີ້ກໍເປັນເທື່ອທີສອງຂອງເຮົາເນາະ ເຂົ້າມານີ້. ລະບຽບເນາະ ໂຕບໍ່ຄຳເຊໂປນກັບພູເບ້ຍເນາະທຸກຄົນ ພູເບ້ຍກັບລະບຽບ. ແຕ່ໂຕວັງຕັດບໍ່ປານໃດທຸກຄົນເອີຍ ເຂົ້າສະບາຍຢູ່. ຈັກແລະດຽວນີ້ບໍ່ຮູ້ເນາະ ແຕ່ກ່ອນນະເຂົ້າສະບາຍເລີຍວັງຕັດ. ຫຼາຍແຍກເນາະ ຄັນເຂົາເຈົ້າບໍ່ມາ ພາເຂົ້າມານີ້ບໍ່ຮູ້ທາງໄປແທ້ໃດ. ຢູ່ແຖວທາງນີ້ທຸກຄົນ ທາງໜ້າ ຈື່ໄດ້ ມີແຍກເຂົ້າໄປນີ້ແຫຼະ ຊິກແຊັກເຂົ້າໄປຕົວນັ້ນເນາະ ກໍແນມເຫັນເນາະ. ເຂົ້ານີ້ບໍ່? ແຍກນີ້ບໍ່? ແຍກໃດວະ? ມີແຍກຕົວໃໝ່ອີກບໍ່? ຈະໄປລົງບ່ອນໃໝ່ບໍ່? ຫຼືວ່າເຂົາເຮັດແຍກໃສ່ພີ້ແລ້ວບໍ່? ຫຼືວ່າເຂົາແຍກຕົວພຸ້ນມາບໍ່? ນັ້ນນະ ຕອນເຮົາມາຕົວນີ້. ວ່າໄດ້ກີ່ແພງພາລ້ຽວນີ້ ບໍ່ວິດໄດ້ນີ້ ຄັນລ້ຽວນີ້. ໄປລ້ຽວພຸ້ນໄດ໋ ລ້ຽວນີ້ບໍ່ໄດ້ໄດ໋. ເຮົາເຂົ້າບ່ອນໃໝ່ເນາະ ຕອນນັ້ນເຮົາລົງຢູ່ນີ້ເນາະ ນີ້ເຮົາຈະໄປພຸ້ນ. ໄປບ່ອນໃໝ່ເລື້ອຍໆເວີຍ. ໂອ້ ລ້ຽວຊ້າຍນີ້ອີກ. ຈະໄດ້ຂັບອ້າຍ. ດຽວລົງໄປຫາລາວກັນເນາະ. ວ້າຍ ປ່ຽນແຜນວ່າຊັ້ນ ລົງອີກບ່ອນໜຶ່ງ. ດຽວໄປໂຄ້ງກັບຢູ່ທຸກຄົນ. ບໍ່ລົມຕິເນາະ ພັດວ່າລົມຊະລະ ຄາແງກຢູ່ນະ ເປັນເວນຊະລະ. ຫົວໜ້າກີ່ແພງພາຂີ່ລົດລິດ. ໃຫ້ກີ່ແພງລາວເປັນຄົນລາວທຸກຄົນ ແຕ່ວ່າລາວເວົ້າຕ່າງປະເທດໄດ້ ພາສາອັງກິດໄດ້. ລາວເຮັດວຽກນຳເຂົາເຈົ້າຢູ່ນີ້. ສ່ວນຄົນມານຳລາວແມ່ນອິນໂດເນເຊຍ ຫົວໜ້າຊ່າງບໍ ປະມານນີ້ເນາະ. ລືມໃສ່ສີຂຽວເນາະ ຄົນເສື້ອນີ້ແບບຂຽວຄືລົດເລີຍນະ. ກັບຄືນເນາະ. ໄປທາງໃດ ຊ້າຍຫຼືຂວາ? ແລ້ວກັບຄືນ. ຈົ້າຊິບໍ່ພັກທ່ຽງກ່ອນບໍ່ເນາະ? ແລ້ວກ່ອນກໍໄຄເນາະ ອອກກ່ອນ 12 ໂມງກໍໄຄເນາະທຸກຄົນ. ເຮົາຈະລ້ຽວແຍກນີ້ເນາະ ຕ້ອງແມ່ນແຫຼະ ຕ້ອງລ້ຽວແຍກນີ້ແຫຼະເນາະ ພາຕີໂຄ້ງລະ. ແລ້ວກໍຊາຍເນາະ ຊາຍສອງຊາຍ ແຕ່ມີຄູກາງ ທຸກຄົນຕ້ອງໄດ້ລຽບດີໆລະ ຈັງຫວະນີ້ ຕ້ອງໄດ້ແອບດີໆລະ. ເຫຼືອໆເລີຍເນາະ ແອບຫຼາຍໂພດ ແອບຈົນເຫຼືອ. ແຕ່ວ່າເຂົາເຈົ້າບໍ່ມາເອັກຄອດເອົານີ້ ເຂົ້າບໍ່ໄປ ບໍ່ເປັນເລີຍ ຊິໄປທາງໃດ? ທຳອິດເຂົາເຈົ້າວ່າຊິເອົາໄປລົງຫັ້ນ ແລ້ວລົດເຈາະຫັ້ນຊິຂັບເອົາ ຂັບຍ່າງເຂົ້າມາ ແລ້ວບາດນີ້ມັນມີເຄື່ອງຢູ່ທາງຫຼັງໄອ້ລົດເຈາະຫັ້ນ ມັນຕ້ອງຂົນເຄື່ອງໂຕນັ້ນລົງກ່ອນ ເອົາລົດເຈາະລົງໄດ້ນະ. ເອົາເລີຍ ໂຊເລກັນຕຶກໆ ໜ້ອຍໜຶ່ງ ແລ້ວກໍມາເລີຍ ລົງໄປເລີຍຊະວ່າ. 11 ໂມງແລ້ວທຸກຄົນເນາະ ທັນບໍ່ເນາະ? ທັນລົງໃຫ້ໄຄໄວ້. ມັນມານີ້ ຖອຍເຂົ້າພຸ້ນເນາະ. ໂອ້ ບໍ່ໄດ້ ເອົາອອກມາເບື້ອງພີ້ເລີຍ ມັນກວ້າງເກີນ ແຄບເກີນເນາະ ເອົາໄວ້ເລີຍຊະ. ຖອຍເຂົ້ານີ້. ເບິ່ງບ່ອນຖອຍກັນເນາະ. ຕອນນີ້ກຳລັງເອົາເຄື່ອງລົງເນາະທຸກຄົນ. ສຽວໜ້ອຍໜຶ່ງ ຈັງຫວະມັນເດືອງນະ. ທຸກຄົນລົງລົດແລ້ວລະ ກັບໄດ້ບັດນີ້ ເອົາລົດຈົກເຂົ້າກ່ອນ. ເປັນໃດ ຖ້າດົນບໍ່? ເນາະ ຖ້າດົນບໍ່? ດົນ ໂຄດດົນ ອີພໍ່ອີແມ່ດົນ ຕັ້ງແຕ່ 9 ໂມງຈົນຮອດ 3 ໂມງ ກະໂພດ ເຮັດສວຍໆ ຈົນໄປສັນຍະກຳລາວ 10 ໂມງ 10 ໂມງຈົນ 4 ໂມງ ໂອ້ ຈົນເມື່ອຍທຸກຄົນ ເລີຍ ຢູ່ວ່າດົນໄໝ ອັນນີ້ກໍດຽວກໍໄປເຂົ້າສູ່